ຊີມ ຊີມ ຊີມ. ແຊບແລ້ວບາດນີ້. ແຊບແລ້ວ. ພໍປົງແລ້ວບໍ່? ປົງແລ້ວ. ໂອເຄ. ເອົາ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍເນາະ. ເປີດພາບມາກໍຄືຊິຄຸ້ນຫູຄຸ້ນຕາຢູ່ດອກ ພີ່ນ້ອງເອີຍເນາະ. ຢູ່ເຮືອນນ້ອງຫຼ້າເພິ່ນ ພີ່ນ້ອງເອີຍເນາະ. ດົນແລ້ວພີ່ນ້ອງບໍ່ໄດ້ມາຖ່າຍທຳນ້ອງຫຼ້າໃຫ້ FC ເບິ່ງເນາະ. ມື້ນີ້ເພິ່ນກະພາກັນເຮັດຫຍັງເດ້ເນາະ ມີເມນູຫຍັງ ພີ່ນ້ອງເອີຍເນາະ. ໄປເບິ່ງນຳກັນເນາະ ຢູ່ເທິງເຮືອນເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ອໍ ສົງໄສມີເມນູແຊບແລ້ວມື້ນີ້ນ້ອງຫຼ້ານີ້ເນາະ. ໂອ້ ພາກັນເຮັດຫຍັງເດ້ເນາະ? ສະບາຍດີເດີນ້ອງເຮງ. ສະບາຍດີ. ກຳລັງຊິແກງໜໍ່ໄມ້ເນາະ. ໂອ້ ຄັກໆໆໆ ຊະ. ກິນເຂົ້າທ່ຽງຫຼືເຂົ້າແລງເດ້ນີ້ເນາະ? ເຂົ້າທ່ຽງບໍ່? ກິນນຳກັນເດີບ່າວລາວ. ໂດຍ ສະບາຍດີເດີນ້ອງເດີ. ເປັນຈັ່ງໃດເດ້ຄຸມື້ນີ້? ຢູ່ດີມີແຮງຢູ່ບໍ່ນ້ອງຫຼ້ານີ້ເນາະ? ບໍ່ໄດ້ພໍ້ກັນ ຫຼາຍມື້ແລ້ວ. ເອົາ ດົນນະ ດົນ. ໂອ້ ຢູ່ໃນຄລິບນີ້ດົນແລ້ວອ້າຍວ່າເນາະ. ດົນແຫຼະ FC ລືມແລ້ວບໍ່ຈັກເນາະ. ຕັ້ງແຕ່ກ່ຽວເຂົ້າພຸ້ນເນາະຫຼ້າເນາະ. ກ່ຽວເຂົ້າພີ່ນ້ອງເອີຍເນາະ. ດົນແລ້ວບໍ່ໄດ້ເຂົ້າຄລິບ ຮູ້ສຶກອາຍໆ. ບໍ່ ເຮັດຫຍັງກໍບໍ່ຢາກຖືກເລີຍເນາະ. ດົນເຕີບແລ້ວ. ລ່າສຸດກໍຄືນຳລຸງເຮີມມາວ່າ ຈີ່ນາງເຂັມນະເນາະ ພີ່ນ້ອງເອີຍ. ໜໍ່ໄມ້ ພີ່ນ້ອງ ເພິ່ນກຳລັງອັນນີ້ຢູ່ນີ້. ອໍ ໜໍ່ໄມ້ຫຍັງນີ້ລະ? ໜໍ່ໄມ້ໄລ່ບໍ່? ຍາມນີ້ຄັກຢູ່ເດ້ນີ້ ອ່ອນຄັກປານຫຍັງເດ້ນີ້ເນາະ. ໜໍ່ໄມ້ນ້ຳໝອກ ພີ່ນ້ອງເອີຍເນາະ ເພາະວ່າມັນວິດ ເບິດຜົນແລ້ວເດ້ເນາະ. ຍາມນີ້ກໍກິນໜໍ່ໄມ້ນ້ຳໝອກເອົາເນາະ. ໂອ້ ທາງນີ້ເພິ່ນກໍໃສ່ຜັກຂະແຍງຄືກັນເນາະ ແກງຜັກຂະແຍງ ຜັກອີ່ຕູ່ພ້ອມ. ໂອ້ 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 ແຊບໆນຳກັນຊະພີ່ນ້ອງເອີຍ ມື້ນີ້ເນາະ. ບໍ່ໄດ້ກິນສີມືເຈົ້ານີ້ກໍດົນແລ້ວໃດເນາະ. ແຕ່ເກົ່າກໍໄດ້ກິນຢູ່ພີ່ນ້ອງ ສີມືນ້ອງຫຼ້າເພິ່ນ ເພິ່ນແກງໃຫ້ສູ່ທີມງານກິນແຕ່ກີ້ນະເນາະ. ໜໍ່ໄມ້ພີ່ນ້ອງເອີຍເນາະ. ເຂົ້າໃນເລົ້າຍັງເຫຼືອຢູ່ບໍ່ລະ? ເອົາໄວ້ຢູ່ໃສເຂົ້າ? ເອົາໄວ້ຂ້າງໃນຫັ້ນແຫຼະ. ໃສ? ອໍ ຢູ່ນີ້ບໍ່? ອໍ ຂໍອະນຸຍາດເບິ່ງຊະ. ໃສ? ໂອ້ ຍັງເຫຼືອສ່ຳນີ້ບໍ່? ໂອ້ ໜ້ອຍໜຶ່ງເນາະ ບໍ່ຫຼາຍປານໃດພີ່ນ້ອງເອີຍ. ໜູບໍ່ກິນບໍ່ນີ້ນະ? ກິນ. ແບ່ງໜູພ້ອມແລ້ວຊະນີ້ເນາະ. ໂດຍ ແບ່ງກັນກິນ. ເພາະວ່າເອົາໄວ້ແບບນີ້ນະ ໜູມັກເກັ່ງມັນແຫຼະບັດນີ້ນະ. ແບ່ງໜູພ້ອມ ແບ່ງນົກພ້ອມ ຄິດວ່າແບ່ງທຸກຢ່າງເລີຍນີ້ເນາະ. ເຮືອນຫຼັງນີ້ເພິ່ນບໍ່ໄດ້ຢູ່ແລ້ວພີ່ນ້ອງ ເພິ່ນກໍເລີຍເອົາເຂົ້າເອົາຫຍັງໄວ້. ແຕ່ເກົ່າເອົາໄວ້ຢູ່ໃນເລົ້າເນາະ ເລົ້າເຂົ້າເພິ່ນພີ່ນ້ອງ. ປີນີ້ບໍ່ມີເຂົ້າ ປີນີ້ຢູ່ໃນເລົ້າເນາະ ເອົາໄວ້ຢູ່ໃສກໍໜູເບິດ ມັນຂຶ້ນໄດ້ເບິດເນາະ. ເຮືອນເປັນຈັ່ງໃດ? ເຮືອນນັ້ນເຫຼືອແຕ່ໃສ່ແຕ່ອັນນັ້ນບໍ່? ໂອ້ ເຫຼືອໃສ່ແຕ່ບານປະຕູພີ່ນ້ອງເອີຍເນາະ. ກໍຄືໃສ່ບານແລ້ວຮຽບຮ້ອຍ ກໍຄືຈົບເລີຍ ມີແຕ່ຂຶ້ນຢ່າງດຽວບາດນີ້ເນາະ. ລໍຂຶ້ນຢ່າງດຽວ. ໃສ່ເຜັດຢູ່ບໍ່? ອໍ ມັກເຜັດເດ້ນີ້ເນາະ ໄວລຸ້ນນີ້. ມັນບໍ່ເຜັດປານໃດ. ໝາກພິກອັນນີ້ໄດ໋. ໂດຍ. ອໍ ເພາະວ່າແກງໜໍ່ໄມ້ນີ້ຕ້ອງເຮັດເຜັດໆ ຖ້າບໍ່ເຮັດເຜັດມັນບໍ່ແຊບເນາະ. ເຮັດອັນນ່າ ເຮັດແບບເຜັດໄວ້ພີ່ນ້ອງ ມັນຈັ່ງແຊບເນາະ. ໃຜໄປຫາໜໍ່ໄມ້ນີ້ນ້ອງເຮງ? ຮະ? ຫຼ້າໄປຫາບໍ່ລະ? ໂອ້ ອໍ ລາວຍ່າງໄປຂາຍບ້ານດົງພຸ້ນ ກໍເລີຍຊື້ນຳເພິ່ນເນາະ. ໃນເຮືອນລາວບໍ່ມີຜັກອັນນັ້ນບໍ່ເນາະ? ຜັກອັນນັ້ນນະ ຜັກບົ້ງຜັກຫຍັງຫັ້ນນະ ເຮືອນພໍ່ຕູ້ໄດ໋. ຜັກກ້ານຈອງລາວກໍມີບໍ່ຊະ? ກິນກັບແກງໜໍ່ໄມ້ແຊບເດ້ ຜັກກັນຈອງ. ແມ່ນບໍ່? ເຈົ້າບໍ່ເຄີຍບໍ່? ບໍ່ເຄີຍ. ເອົ້າ ຂ້ອຍ ແຊບໃດ໋. ດຽວອ້າຍຊິໄປຖາມລາວລອງເບິ່ງ ວ່າລາວມີບໍ່. ບາງທີລາວເກັບມາກໍມີ. ແຕ່ລະເຂດບໍ່ຄືກັນເນາະ. ໝາກກະທິນນີ້ກິນກັບໄດ້ຢູ່ເນາະ. ກິນກັບໜໍ່ໄມ້ນີ້. ແມ່ນ ກັບແກງໜໍ່ໄມ້. ບໍ່ເຄີຍ. ອ້າວ ບໍ່ເຄີຍອີກ. ໂອ້ໂຫ ເຄີຍເບິດຂ້ອຍນີ້. ແກງໜໍ່ໄມ້ນີ້ກິນກັບອັນນີ້ ກິນກັບອັນແກງໜໍ່ໄມ້ແຊບ. ນີ້ ດຽວນ້ອງຫຼ້າເພິ່ນຊິໂຊສີມືອີກມື້ນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກໍໄດ້ເວລາ ໄດ້ເວລາປຸງແລ້ວ. ຂາດບໍ່ໄດ້ນີ້ຄືໂຕນີ້ເລີຍນີ້ເນາະ. ບ້ານເຈົ້າຮ້ອງປາແດກ ຮ້ອງແນວໃດ? ຮ້ອງປາແດກຄືກັນ. ໂອ້ ປາແດກຄືກັນເນາະ. ເຮົາມັກອີ່ຫຼີປາແດກອັນນີ້ນະ. ປາແດກແມ່ອີ່ຫຍັງນັ້ນນະ? ເຄັມເກືອ ແມ່ ປາລາຕົງ ແມ່ຫຍັງເນາະ? ແມ່ບຸນລ້ຳ. ແມ່ບຸນລ້ຳເນາະ. ຂາຍຕົວທີບເລີຍແມ່ບຸນລ້ຳເຈົ້າເກົ່ານີ້. ໄປຫວຽດກໍເຫັນເດ້ປາແດກ. ໄປຫວຽດເພິ່ນກໍສົ່ງໄປເນາະ. ໂດຍ ແຕ່ວ່າອອກແບບເຄັມໆ ພີ່ນ້ອງເອີຍເນາະ. ບໍ່ໃສ່ເກືອ ປະຢັດເກືອ. ປະຢັດເກືອເນາະ. ປະຢັດແປ້ງນົວ. ປະຢັດແປ້ງນົວພ້ອມ. ຮະ? ປະຢັດ ກໍວ່າໄປປະຢັດແປ້ງນົວ ຍັງໃຫ້ປະຢັດເກືອເນາະ. ປະຢັດເກືອເນາະ. ເກືອນີ້ມັນຖົງໜຶ່ງນີ້ກິນໄດ້ເປັນເທົ່າໃດເລີຍເນາະລະ. ແບບບໍ່ຈຳເປັນຕ້ອງໃສ່ຫຼາຍຫັ້ນນະ ເກືອນີ້. ປຸງຮຽບຮ້ອຍ ແປ້ງນົວໃສ່ຮຽບຮ້ອຍ. ຍັງບໍ່? ໂອ້ ແບບນີ້ນະຕ້ອງດັບບໍ່ ເວລາອັນນັ້ນລະ? ບໍ່. ປະແບບນີ້ເລີຍບໍ່? ໂດຍ. ເອົ້າ ບໍ່ຢ້ານມັນໄໝ້ບໍ່? ບໍ່ໄໝ້ ດັບເອງ ມັນດັບເອງມັນ. ບໍ່ ຄະແນນຟືນແບບນີ້ມັນບໍ່ວ່າມັນຊິດັບເອງ ຟືນແບບໂດນຍາວໆ ແບບນີ້ນະ. ມັນດັບເອງມັນ. ໂອ້ ປະແບບນີ້ໄດ້ພີ່ນ້ອງ ມັນກໍ ໂຫ ລາກມາພີ້ເລີຍເນາະ. ຝັ່ງນັ້ນກໍລາກພຸ້ນເລີຍ. ຄືບ້ານຂ້ອຍນີ້ບໍ່ໄດ້ແລ້ວ ປະແບບນີ້ນະ ໄຟໄໝ້ເຮືອນໂລດແຫຼະຂ້ອຍວ່າ. ນີ້ກໍຄືກັນ ເອົານ້ຳມອດມັນ. ເອົານ້ຳມອດເອົາເນາະ. ຟືນເດ້ເຕັມກ້ອງຕະລ່າງ ໜູມັນກໍມັກເອງມັນແຫຼະ. ໜູຄືຊິເຕັມຢູ່ ເຂົາວ່າເນາະ. ໜູໂຕສ່ຳນິ້ວກ້ອຍນິ້ວຫຍັງນີ້ນະພີ່ນ້ອງ ໜູບ້ານນະ. ເຂົ້ານ້ອງຫຼ້ານີ້ແບ່ງໃຫ້ກິນຫຼາຍເລີຍເນາະ. ປີນີ້ບໍ່ມີເຂົ້າ ປັນກັນກິນ. ປີນີ້ບໍ່ມີເຂົ້າເດ້ ເພາະວ່າເຂົ້າບໍ່ງາມ. ເຂົ້າບໍ່ງາມ ໄດ້ຈັກກະສອບເກາະ? ບໍ່ໄດ້ນັບ ມີແຕ່ຖອກໃສ່ເລົ້າ. ໂອ້ ຍັດໃສ່ເປົາແລ້ວຂຶ້ນຖອກໃສ່ເລົ້າ ຂຶ້ນຖອກໃສ່ເລົ້າເລີຍ. ອໍ ກໍຄືແບບບໍ່ໄດ້ອັນນັ້ນ ບໍ່ໄດ້ນັບຫຍັງເລີຍເນາະ. ຄືຊິຢູ່ໃນລະຫວ່າງ 20 ນີ້ແຫຼະ ເຂົາວ່າເນາະ. ບໍ່ 20 ກໍ 20 ປາຍ. ປີກາຍຍັງໄດ້ 40 ປີນີ້ບໍ່ໄດ້ເລີຍ. ຄືຊິເບິດແຕ່ຫົວປີຢູ່ ເຂົາວ່າເນາະ ມັນບໍ່ຫຼາຍປານໃດເນາະ. ມັນຕົ້ນກໍບໍ່ງາມ. ມັນຕົ້ນກໍບໍ່ງາມບໍ່? ໂອ້ ມື້ໃດຖອນນະ ມັນຕົ້ນນະ? ຫັກກະຕັດອັນນັ້ນເດ້. ຕັດລຳມັນແຫຼະ. ໂອ້ ຕັດແລ້ວນີ້ກໍຖອນເລີຍ. ອໍ ກໍຄື ກໍພີ່ນ້ອງຫັ້ນແຫຼະເນາະ ມາຊ່ອຍເນາະ. FC ຢາກເບິ່ງບໍ່ຕອນຖອນມັນ? ດຽວຊິໄປຖ່າຍໃຫ້ເບິ່ງຊະ. ຖອນມັນ ຊ່ວງ ຊ່ວງແລງເດ້ ປະມານ 4-5 ໂມງເລີຍ ຈົນຮອດຄ່ຳເລີຍ. ອໍ ຊິເນັ້ນຖອນອັນຊ່ວງແລງໆ ແລ້ວກໍ ແຕ່ວ່າ ແມ່ນ ຖ້າຖອນຕອນເວັນນີ້ບໍ່ໝົດຈັກເທື່ອເດ້ ຖອນຕອນແລງນີ້ຄືວ່າໄວ ເຈົ້າຖອນເດ້. ຖອນແຕ່ຕອນ 5 ໂມງຫາປະມານຈັກໂມງເລີກບັດນີ້? ປະມານ 10 ໂມງ. 10 ໂມງກາງຄືນ. ໂດຍ. ອໍ 4 ທຸ່ມເລີຍເດ້ພີ່ນ້ອງເອີຍ. ໝົດຊ່ຳໃດກໍເລີກຊ່ຳນັ້ນ ໝົດແຕ່ 7-8 ໂມງກໍເລີກ 8 ໂມງ. ແບບວ່າເວລາຖອນກາງຄືນແລ້ວຄືວ່າໄວບໍ່? ແມ່ນ ປີນີ້ມັນບໍ່ຄ່ອຍງາມປານໃດເດ້ ຄັນປີກາຍນີ້ໂອ້ ໃຫຍ່ອີ່ຫຼີເດ້ ໝາກມັນ. ປີນີ້ນະ ປີນີ້ຫົວຄືຊິບໍ່ໃຫຍ່ປານໃດເຂົານະ. ປີນີ້ບໍ່ໃຫຍ່ ມັນບໍ່ງາມ ມັນມີແຕ່ຫຍ້າ. ຂ້ອຍໄປຕັ້ງແຕ່ຊ່ວງດຳນາພຸ້ນເນາະ ໄປເບິ່ງນະພີ່ນ້ອງ ກໍບໍ່ຄ່ອຍງາມ ມັນກໍເປັນບາງບ່ອນເນາະ ບາງບ່ອນກໍງາມ ບາງບ່ອນກໍຂີ້ຮ້າຍພີ່ນ້ອງ. ຂອງສາວເຮງແລ້ວເບິດແລ້ວບໍ່ ສາວເຮງ? ຍັງ. ມັນໃດ? ຍັງບໍ່ແລ້ວ. ຍັງບໍ່ຕັດ. ຫົວມັນກໍຄືຊິ ມັນຫຼາຍປີແລ້ວ ກໍຄືຊິບໍ່ໃຫຍ່ປານໃດເນາະ. ປູກມາຈັກປີແລ້ວຢູ່ນີ້? ຫຼາຍປີແລ້ວ. ດິນມັນເລີ່ມເບິດສານອາຫານແລ້ວ. ນ້ອງຍັງບໍ່ໄດ້ ເປັນຊາວຢ່າງນ້ອຍຢູ່ຂອງເຈົ້າປູກເດ້. ຖ້າແນມສວນໃໝ່ ຂ້ອຍວ່າໜ້າຊິງາມຢູ່ ຂ້ອຍວ່າເນາະ. ເພາະວ່າອັນນັ້ນ ວ່າຊິພາວກົ້ນ ແລ້ວວ່າຊິສົ່ງໜີ້ຫຍັງເກາະທະນາຄານເດ້ ເພາະວ່າຕິດໜີ້ມາຕັ້ງແຕ່ຊຸມນ້ອງຍັງນ້ອຍພຸ້ນເດ້. ຕິດໜີ້ທະນາຄານ? ແມ່ນ. ເອົ້າ ຄືວ່າ ຕິດໜີ້ເນຍ ຄືວ່າຕິດໜີ້ທະນາຄານ? ຫຼາຍໆຄົນໃນແຖວບ້ານເຂົາເຈົ້າພາກັນຕິດໜີ້ເດ້. ຕິດໜີ້ ຕິດໜີ້ຕັ້ງແຕ່ຊຸມນ້ອງຍັງນ້ອຍເນາະ. ຕິດເບິດ ປີລະລ້ານ ຕົກປີນີ້ນະ 25 ລ້ານແລ້ວ ວ່າກົ້ນຊິສົ່ງອັນນີ້ ສົ່ງໜີ້ແລ້ວນີ້ນະ ແປວ່າດອກເບ້ຍມັນກໍເພີ່ມຂຶ້ນ ເພີ່ມຂຶ້ນເດ້. ກໍຄືໄປກູ້ທະນາຄານມາລົງທຶນບໍ? ຈັກແລ້ວ ເຂົາເຈົ້າກູ້ຕັ້ງແຕ່ຊຸມນ້ອງຍັງນ້ອຍເດ້ ຕັ້ງແຕ່ຢູ່ນຳແມ່ນ້ອງໂຕນັ້ນນັ້ນເດ້ ກໍກູ້ເດ້. ກໍຕ້ອງລົງທຶນນັ້ນແຫຼະ ເຂົາວ່າ ລົງທຶນຊື້ເຂົ້າ ຊື້ເຂົ້າກິນ. ໂດຍ ເນາະ ລົງທຶນຊື້ເຂົ້າກິນ ພີ່ນ້ອງເອີຍເນາະ. ໂອ້ ຊື້ຫຼາຍຢ່າງເດ້ ບໍ່ແມ່ນແຕ່ເຂົ້າເດ້. ແບບເນາະ ຄົນເຮົາ ຖ້າມັນບໍ່ມີອີ່ຫຼີ ມັນກໍຕ້ອງແບບຈຳເປັນນັ້ນແຫຼະ ຄືນ້ອງເພິ່ນເວົ້າຫັ້ນແຫຼະເນາະ. ໂລເທົ່າໃດແລ້ວຕອນນີ້ເນາະ ມັນເນາະ? 1,200. 1,500 ຄືຊິດີເນາະ. ແມ່ນ ປີຊືນນີ້ຄັກອີ່ຫຼີ ໂລ 2,000 ປາຍພຸ້ນເດ້. 2,200 ປີ 2,100 ປີຊ່ວງເງິນກຳລັງອັນນັ້ນເນາະ ນີ້ຄືກັນວ່າ ກຳລັງບໍ່ເຟີ້ປານໃດຕອນນັ້ນເນາະ. ຄົນສົ່ງໜີ້ແລ້ວ ແບບວ່າເອົາໄວ້ດົນເດ້ ເອົາໄວ້ດົນແລ້ວ ຄືວ່າແຫຼະ ດອກເບ້ຍມັນຂຶ້ນເພີ່ມ ຂຶ້ນເພີ່ມເດ້. ເອົາໄວ້ດົນ ປະດົນດອກເບ້ຍເຕັມຢູ່ ງານເຂົ້າ ບໍ່ມີເງິນຈ່າຍເພິ່ນຕິ ກໍເລີຍຕັດສິນໃຈປີນີ້ເດ້. ບໍ່ຢາກເອົາໄວ້ແລ້ວ. ໂອ້ ໃສ່ໝາກບວບລົງໄປພີ່ນ້ອງເອີຍ ແຊບເລີຍ ສຸດຍອດເລີຍເນາະ. ບໍ່ໄດ້ກິນດົນແຫຼະພີ່ນ້ອງ ສີມືອັນນ້ອງຫຼ້ານ້ອຍເພິ່ນເນາະ. ມື້ນີ້ຈັດການເລີຍ ມື້ນີ້ ໂອ້ ໃສ່ແປ້ງນົວບາດນີ້ ເຈາະ ເຈາະ ຊິກະແດະເດີ ໃສ່ຫຼາຍແຊບຫຼາຍ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍຜົມຫຼົ່ນເດີ. ພໍແລ້ວ ພໍແລ້ວ. ໂອ້ຍ ພີ່ນ້ອງເອີຍເນາະ ເຕັມຈອງໄປເລີຍ. ຂ້ອຍເວລາເຮັດກິນໄວ້ ຂ້ອຍມັກຫາເຈົ້າແລ້ວເຮັດກິນເປືອງແປ້ງນົວ ແປ້ງນົວພີ່ນ້ອງເອີຍເນາະ ມິດນ້ອຍໆເນາະ ຂ້າມມາແຕ່ຫວຽດພຸ້ນລະນີ້ເນາະ. ແມ່ນ ແປ້ງນົວຫວຽດນາມພີ່ນ້ອງເອີຍເນາະ. ແປ້ງນົວລາວບໍ່ແຊບເນາະ. ແປ້ງນົວລາວບໍ່ແຊບ ແປ້ງນົວລາວເຮົາບໍ່ແຊບບໍ? ບໍ່ແຊບ ຂ້ອຍລະມັກແຕ່ແປ້ງນົວນີ້ແຫຼະ. ມັນນົວດີບໍ່ເວລາໃສ່? ຈັກແລ້ວ ເຄີຍກິນອັນນີ້ເດ້ ແບບວ່າ ບໍ່ ຊຸມເຈົ້າເຄີຍກິນມາຕະຫຼອດເດ້ ຖ້າຊຸມເຈົ້າໄປປ່ຽນລົດຊາດ ມັນກໍບໍ່ແຊບ. ຄືປາແດກນີ້ແຫຼະນີ້ ຊຸມເຈົ້າເອົາໂຕໃໝ່ມາກິນ ຊຸມເຈົ້າວ່າກໍບໍ່ແຊບນີ້. ແມ່ນ ນີ້ແບບ ອັນນີ້ຊຸມເຈົ້າກໍເຄີຍກິນແມ່ນບໍ່? ເຄີຍ. ອັນນີ້ປາແດກຫຍັງນີ້? ຫວຽດບໍ່? ຫວຽດເອີ້ນຫຍັງກໍ ໝ່ຳເນມ. ອໍ ຫວຽດເອີ້ນນະ ໝ່ຳເນມ. ແກງໜໍ່ໄມ້ຕ້ອງປະສົມເນາະ. ອໍ ກະຊິ ເຂົາເຈົ້າເອົາໃສ່ຕຳໝາກຫອມໝາກຫຸ່ງ ກະໜ້າຊິປາແດກນີ້ແຫຼະພີ່ນ້ອງເອີຍເນາະ. ແຊບຄືກັນເນາະ. ຄະແນນຕຳແຕ່ມັນນີ້ ໃສ່ແຕ່ນີ້ກໍໄດ້ບໍ່? ໄດ້. ບໍ່ຕ້ອງໃສ່ຕົວນີ້ ກໍໄດ້ ກໍໄດ້ ກໍແຊບຄືກັນເນາະ. ແຕ່ຢ່າປົນກັນເດ້. ປະສົມພີ່ນ້ອງ ຫວຽດກັບໄທປະສົມກັນເນາະ ປາແດກເນາະ. ຕົວນີ້ລົດຊາດມັນອອກເປັນແບບໃດນ້ອງລະ? ມັນບໍ່ໄດ້ເຄັມບໍ່? ມັນຫວານ ອອກຫວານໆ. ອໍ ຕົວນີ້ແຫຼະ ໃສ່ຫຼາຍກໍເຄັມເດ້ພີ່ນ້ອງ. ແມ່ນ ເຄັມ ອັນນີ້ນະ ຄັນເຮົາໃສ່ເກືອແຮ່ງເຄັມ. ຕອນນັ້ນນະ ຂ້ອຍບໍ່ຮູ້ເດ້ ຂ້ອຍບໍ່ຮູ້ເດ້ຕອນນັ້ນເດ້ ຂ້ອຍໃສ່ເກືອແລ້ວ ຂ້ອຍບໍ່ຮູ້ວ່າປາແດກນີ້ມັນເຄັມເດ້. ຂ້ອຍກໍໃສ່ເກືອກໍ ແຮ່ງສຸດຍອດ. ບາດນັ້ນນະ ບໍ່ ກິນບໍ່ໄດ້ເລີຍ. ເຄັມ ໂຄດເຄັມ. ເຮົາເວລາເຮົາແກງເນາະ ເຮົາບໍ່ຕ້ອງໃສ່ຫຼາຍກໍໄດ້ເນາະ ນອກຈາກແບບມັນມີນ້ຳຫຼາຍນະ ເຮົາໃສ່ຫຼາຍກໍແກ້ໄດ້ຢູ່ພີ່ນ້ອງເອີຍ. ອັນນີ້ແກງສ່ຳໃດສ່ຳໜຶ່ງ ໃສ່ນ້ຳໜ້ອຍໜຶ່ງ ໃສ່ປາແດກບ່ວງໜຶ່ງ ໂອ້ ປາແດກໂຕນີ້ນະ ຍອມຮັບເລີຍ ຈວດຈາດເລີຍພີ່ນ້ອງເອີຍເນາະ. ເອົາເຮັດສົ້ມເດີ ແຊບເດີ ຕຳສົ້ມ ຕຳໝາກຫອມໝາກຫຸ່ງເນາະ. ແມ່ນ. ຄືບໍ່ຄ່ອຍເຫັນຊຸມເຈົ້າກິນຕຳໝາກຫຸ່ງເນາະ ບໍ່ກິນໝາກຫຸ່ງບໍ່? ບໍ່ກິນ. ນ້ອງເຮງບໍ່ກິນຄືກັນ. ບໍ່ກິນ. ແຕ່ລະຄົນນີ້ ເຫັນນີ້ເບິ່ງ ນ້ອງນ້ຳ ເຈົ້າ ແມ່ນ. ເຈົ້າກໍບໍ່ກິນບໍ່? ສາມີບໍ່ກິນໝົດເລີຍ. ຕຳເຂົ້າປຸ້ນນະກິນ ຕຳໝາກຫຸ່ງບໍ່ກິນ ຕຳໝາກຫຸ່ງບໍ່ກິນເນາະ. ໝາກຫຸ່ງບໍ່ມັກເນາະ. ແຕ່ເຂດຊຸມຂ້ອຍ ບາງຄົນກໍມັກ ຊຸມຂ້ອຍນີ້ກໍມັກຄືກັນ ຕຳໝາກຫຸ່ງ ກິນຕຳໝາກຫຸ່ງ ມື້ວານກໍກິນ. ຂົາເຈົ້າຕຳຢູ່ໃນຮ້ານນະ. ເປັນຍ້ອນຫຍັງຄືບໍ່ກິນໝາກຫຸ່ງ? ຕັ້ງບໍ່ຢາກນີ້ບໍ່? ບໍ່ຢາກ. ໝາກຫຸ່ງສຸກກໍບໍ່ກິນບໍ່? ກິນ. ປະຕູເລີມມາ ລາວກິນເນາະພໍ່ເຈົ້າເນາະ. ກິນ. ເຫັນລາວຕຳຢູ່ມື້ນັ້ນ ລາວກິນ. ບໍ່ກິນກໍດີຄືກັນພີ່ນ້ອງເອີຍເນາະ. ເພາະໝາກຫຸ່ງມັນມີຢາງຫຼາຍເດ້. ໂລກປະຈຳຕົວຫຼາຍ. ບາງຄົນກໍແບບບໍ່ມັກຫັ້ນເດ້ພີ່ນ້ອງ ໝູ່ຍິງເພິ່ນ ກໍຄືຮູ້ກັນຢູ່ດອກເນາະ ເຈົ້າຈັ່ງບໍ່ມັກກິນນະພີ່ນ້ອງເອີຍ. ມັນເປັນຢາງເດ້. ແມ່ນເນາະ ຢາງມັນຫຼາຍ. ຂະໜາດເຮົາກິນອັນນັ້ນ ມັນ ບາງຄົນກໍຄັນເດ້ພີ່ນ້ອງເອີຍ ກິນກໍໄດ້ໝາກຫຸ່ງ ເປັນຢາງເປັນຫຍັງ ແຕ່ວ່າມັນກໍດີ ແບບເວລາເຮົາມາຕົ້ມ ອັນ ຈັກດີສັງແຫຼະ ເຂົາກໍເບິ່ງໃນອັນນັ້ນນະພີ່ນ້ອງ ແກ້ໂລກນັ້ນໂລກນີ້ຢູ່ ຄັນແນມຕົ້ມກິນນ້ຳມັນດອກວ່າ. ໂອ້ ໃກ້ແລ້ວເນາະ ໃກ້ຊິໄດ້ໂປ່ງແລ້ວພີ່ນ້ອງເອີຍເນາະ. ແຕ່ວ່າຕອນກິນກໍຄືຊິບໍ່ໄດ້ໃຫ້ FC ເບິ່ງດອກເນາະ ມື້ນີ້ຖ່າຍໃຫ້ນີ້ແຫຼະເບິ່ງນຳກັນເນາະ ຫອມໆ ພີ່ນ້ອງເອີຍ ຫອມທະລຸຈໍເລີຍນີ້. ດຽວຖິ້ມຜັກກະແຍງລົງໄປນີ້ແຮງຫອມຄັກພີ່ນ້ອງ ຜັກກະແຍງ ຜັກອີ່ຕູລົງໄປເນາະ ຫອມກຸ້ມພີ່ນ້ອງເອີຍເນາະ. ໂອ້ ເຕຍໃຫຍ່ເລີຍ ເຕຍໃຫຍ່ເລີຍ ເຕຍເຈາະເລີຍ. ເອົາ ອາຍຸ ເປັນຈັ່ງໃດ ບໍ່ພໍປາແດກ? ຈາງບໍ່? ຈາງ ຈາງ ມັນຈືດໜ້ອຍໜຶ່ງເນາະ. ຕ້ອງໃສ່ປາແດກໂຕນີ້ລົງໄປ ໂອ້ ເຕັມບ່ວງເລີຍບາດ. ບໍ່ເຄັມບໍ່ບາດນີ້? ບໍ່ເຄັມ ໃສ່ແປ້ງນົວ ບໍ່ເຄັມ ແຊບຫຼາຍ ແຊບຫຼາຍ. ອັນນັ້ນຕາມດ້ວຍປາແດກຫວຽດບາດນີ້. ໄທຫວຽດປົນກັນ. ໂອ້ຍ ພີ່ນ້ອງເອີຍ ຈວດໄປເລີຍເນາະ. ເຈາະບໍ່? ໂອ້ ໃສ່ໄປອີກ ໃສ່ເກືອພ້ອມບໍ່? ແມ່ທີມນີ້ເຂົາໃສ່ເກືອ. ໂອ້ຍ ພີ່ນ້ອງເອີຍເນາະ ສອງບ່ວງຈອງເລີຍ. ພີ່ນ້ອງເອີຍ ໃສ່ແປ້ງນົວຫຼາຍເລີຍພີ່ນ້ອງ. ໃສ່ແປ້ງນົວຫຼາຍອີ່ຫຼີ. ເຈາະ ເຈາະເດີ ບາງຄົນກໍຢ້ານໄດ້ໃສ່ແປ້ງນົວຫຼາຍ ບໍ່ກ້າກິນນຳ. ຂ້ອຍນະ ໃສ່ແປ້ງນົວໜ້ອຍເດ້ ບໍ່ໄດ້ກິນ. ບໍ່ ແຊບ ບໍ່ແຊບເນາະ. ເປັນໄດບາດນີ້ ຄັກບາດນີ້ເນາະ. ໄດ້ແລ້ວ ໃສ່ເກືອບາດນີ້. ອ້າວ ເອົາລົງໄປ ອ້າວ. ບໍ່ ສາດັງ. ອ້າວ FC ບໍ່ໄດ້ເຫັນນ້ອງຫຼ້າເພິ່ນເຮັດກິນແຕ່ດົນແຫຼະພີ່ນ້ອງເອີຍເນາະ. ກໍເປັນດົນພໍແຮງແຫຼະ ດົນພໍສົມຄວນແຫຼະເນາະ. ໂອ້ ເອົາ ໃສ່ລົງໄປບາດນີ້. ພີ່ນ້ອງເອີຍເນາະ. ໃສ່ໄປອີກ ໃສ່ເກືອລົງໄປອີກ. ໃສ່ໄປໃສ່ມາເຄັມຈ້ອຍ. ພີ່ນ້ອງເອີຍ ຕາແອມ ແກງໜໍ່ໄມ້ຕາແອມ ພີ່ນ້ອງເອີຍ. ຕາແອມແປວ່າຫຍັງ? ບໍ່ແຊບ. ອໍ ຕາແອມ ພີ່ນ້ອງເອີຍ. ແມ່ນແຫຼະເນາະ ຕາແອມແປວ່າບໍ່ແຊບ. ໃສ່ສຸດຂີດເລີຍ ຈັກຊິເຮັດຈັ່ງໃດແລ້ວເນາະ ໃສ່ແມ່ນຫຍັງກໍໃສ່ໄປເລີຍ. ຈາໂດຍເດີພີ່ນ້ອງ ມາຈາໂດຍນຳກັນ. ມາຈາແກງໜໍ່ໄມ້ນຳກັນ. ຫອມ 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 ໄດ້ການຢູ່ ແຊບໆ ແຊບໆ. ຊີມ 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 ແຊບແລ້ວບາດນີ້. ແຊບແລ້ວ. ພໍປົງແລ້ວບໍ່? ປົງແລ້ວ. ໂອເຄ ໄປຊະພີ່ນ້ອງເອີຍເນາະ ຂໍໂຕແລ້ວ ໃຫ້ເຮັດໃຫ້ FC ຢາກນຳແລ້ວກໍໄປບາດນີ້ເນາະ. ຢາກແລ້ວກໍຈັກໄປ. ເຫັນແລ້ວ ໃຜຢາກກໍມາພີ່ນ້ອງ ທະລຸມາ ທະລຸມາພີ່ນ້ອງເອີຍເນາະ ທະລຸຈໍອອກມາເດີ ຮີບມາ. ພີ່ນ້ອງເອີຍເນາະ ແຊບໆ ແຊບໆ ແອມເລີພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເດີພີ່ນ້ອງເດີເນາະ ພົບພໍ້ກັນໃໝ່ເນາະ. ຕອນນີ້ຂໍໂຕແລ້ວພີ່ນ້ອງເອີຍເນາະ ໄປຫາກິນແກງໜໍ່ໄມ້ນຳນ້ອງຫຼ້າກັບນ້ອງເຮງເພິ່ນກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ດົນແລ້ວໄດ໋ FC ຄືຊິຈື່ໄດ້ຢູ່ດອກເນາະ ນ້ອງຫຼ້າກັບນ້ອງເຮງເພິ່ນພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ພໍ້ກັນໃໝ່ພີ່ນ້ອງ. ສະບາຍດີເດີພີ່ນ້ອງເດີເນາະ.